ຢູ່ໃສ ຢູ່ໃສ ຢູ່ໃສສະຕູດິໂອ ຝາກຕິດຕາມແດ່ເດີ. ຕອນນີ້ກຳລັງຈະຂ້າມບັກເນາະ ຈາກບ້ານຄີດີຂ້າມໄປບ້ານຄຳຢາດ ບາດນີ້ຮອດຍາມຝົນຄືວ່ານ້ຳກໍຂຶ້ນຫຼາຍເນາະ ຝັ່ງບ້ານຄຳຢາດເນາະ ແລະ ພວມຊິຂຶ້ນໄປ ຂ້າມໄປບ້ານຄຳຢາດ. ການໄປການມາກໍເພິ່ນມີຂົວໃຫ້ຂ້າມຢູ່ ໃຜທີ່ຢາກໃຊ້ລົດຈັກ ຫຼືວ່າຍ່າງຂ້າມກໍໄດ້. ຕອນນີ້ກະຂ້າມບັກເນາະ ໄປບ້ານຄຳຢາດແລ້ວບາດນີ້. ນີ້ກະແມ່ນຜູ້ຄົນເນາະ ພາກັນມາວັດ ບ້ານເຂົາເຈົ້າມັກມ່ວນຫຼາຍພີ່ນ້ອງເອີຍ ຫຼາຍເນາະ ເດັກນ້ອຍ ຜູ້ໃຫຍ່ ຜູ້ເຖົ້າຜູ້ແກ່ ນັ່ງເຂົ້າມາວັດເດ້ ແຕ່ລະຄົນນີ້ ໂອ້ຍ ມີອາວຸດລັບຂອງໃຜມັນເດ້ ບຸນບັ້ງໄຟເດ້. ນີ້ກະຕະຫຼາດເນາະ ຂາຍບັ້ງຟອກບັ້ງໄຟ ຂາຍອາຫານການກິນ ເຄື່ອງດື່ມ. ໂອ້ຍ ຊຸມນຸມເດ້ ຊຸມນຸມອີ່ເຕົາ. ນີ້ກະໂດຍລວມເນາະ ພາບບັນຍາກາດ ມີແຕ່ຄົນມັກມ່ວນ. ນີ້ກະບັ້ງໄຟເນາະ ໂອ້ຍ ສ່ຳເພິ່ນຊິເອົາເງິນແດ່ ຂາຍບັ້ງໄຟ. ນີ້ກະຄືເດີ່ນວັດເນາະທຸກຄົນ ຕອນນີ້ກະກຳລັງຕີກອງ ມ່ວນ ແຫ່ຕີກອງຕີຄ້ອງເດີ ຕອນນີ້ ມ່ວນໆ ພີ່ນ້ອງ ເຖົ້າຜູ້ແກ່ ເດັກນ້ອຍເດັກໆ ສ່ຳຊິເຕັ້ນມື້ນີ້ ພາກັນແຫ່ເຕັ້ນອ້ອມຫໍແຈກ. ມື້ນີ້ກະກຽມເນາະ ເພິ່ນຫຼິ້ນກັນສອງມື້ ມື້ນີ້ແມ່ນພາກັນເຕັ້ນຕີກອງ ມື້ອື່ນແມ່ນເພິ່ນຈູດເນາະ ບັ້ງໄຟ. ນີ້ກໍເປັນຫຸ່ນເສີດເນາະ ຄັກຂອງເພິ່ນເດີ. ບ້ານຄຳຢາດ ເມືອງຊະນະສົມບູນ ພີ່ນ້ອງເອີຍ ມີແຕ່ຄົນມັກມ່ວນ. ໂອ້ຍ ຍາມບຸນຍາມຫຍັງນີ້ ກິນເປັນກິນ ພີ່ນ້ອງເອີຍ ຂ້າງົວຂ້າຄວາຍເປັນໂຕພຸ້ນເດ້. ເອົາບໍ່ ສາວນ້ອຍ ສາວໃຫຍ່ ຜູ້ບ່າວນ້ອຍ ບ່າວໃຫຍ່ ເອົ້າ ເຕັ້ນເປັນເຕັ້ນ ພີ່ນ້ອງເອີຍ ມ່ວນໆ. 4 ປີມີເທື່ອ 5 ປີມີເທື່ອເນາະ ນີ້ກໍຫຼາຍປີແລ້ວເນາະ ບໍ່ໄດ້ຈັດນີ້ເປັນ 10 ປີແລ້ວ ຍ້ອນໂຄວິດແດ່ເລີຍບໍ່ໄດ້ຈັດ. ບາງຄົນກໍຕີກອງ ບາງຄົນກໍເຕັ້ນ ບາງຄົນກໍຕີແຊງ ບາງຄົນກໍຈູດບັ້ງໄຟ. ເອົ້າ ມ່ວນນຳກັນພີ່ນ້ອງ ດົນໆເທື່ອ. ບ້ານຄຳຢາດເດີພີ່ນ້ອງ ຄີດີຄຳຢາດ ຄີດີຂ້າມຝັ່ງເຊໂດນໄປເຖິງຄຳຢາດ. ໃຜບໍ່ທັນເຄີຍມາ ລອງມາເດີພີ່ນ້ອງ. ເຕັ້ນໄປເຕັ້ນ ສາວນ້ອຍ ໂອ້ຍ ມີແຕ່ຜູ້ມັກມ່ວນ. ຄັກຫຼາຍ ຄັກຫຼາຍ ໂອ້ ຕີກອງ ຕີກອງ. ເກັບພາບບັນຍາກາດ ທຸກຄົນໄດ້ຮັບຊົມນຳກັນເນາະ. ໂອ້ຍ ສາວນ້ອຍນັກຮຽນ ມາແຕ່ໃສອີກ? ເກັບມ່ວນເນາະ. ເດັກເພິ່ນຍ່າງອ້ອມຫໍແຈກເນາະ ຫຼາຍຮອບເດ້ ບໍ່ຮູ້ວ່າເພິ່ນຊິອ້ອມເຕັ້ນອ້ອມຈັກຮອບ. ຜູ້ຕີກໍຕີ ຜູ້ຕີກອງຕີແຊງ ຜູ້ເຕັ້ນກໍເຕັ້ນ. ຄັກໆໆ ບັນຍາກາດ ບ້ານເຮົາມ່ວນຫຼາຍພີ່ນ້ອງເອີຍ. 4 ປີ 5 ປີພຸ້ນແຫຼະ ບັດນີ້ຈັ່ງຊິໄດ້ເຫັນບັນຍາກາດແນວນີ້. ຈັ່ງວ່າມານີ້ເກັບພາບບັນຍາກາດມາໃຫ້ເບິ່ງໃຫ້ຊົມນຳກັນ. ໂອ້ ມ່ວນເຊີຍ. ນີ້ກໍພາບບັນຍາກາດເນາະ ເຂົາເຈົ້າຫຼິ້ນຂີ້ຕົມ ເກັບມາໃຫ້ຮັບຊົມ ຈົນບໍ່ຮູ້ວ່າໃຜເປັນໃຜເນາະ. ໂຍນກັນລົງຂີ້ຕົມ ໂອ້ ຈົນບໍ່ເຫັນໜ້າເຫັນຕາ. ມ່ວນນຳເຂົາເຈົ້າພີ່ນ້ອງເອີຍ. ຫຼິ້ນເປັນຫຼິ້ນ ປະເພນີບຸນບັ້ງໄຟ ໂຍນກັນລົງຂີ້ຕົມ. ພາບບັນຍາກາດມາໃຫ້ທຸກຄົນໄດ້ຮັບຊົມນຳກັນ ເປັນຕາມ່ວນນຳເຂົາເຈົ້າພີ່ນ້ອງ. ສຳລັບວິດີໂອກໍສິ້ນສຸດພຽງເທົ່ານີ້ເດີ. ຂອບໃຈທີ່ຮັບຊົມ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີ.